ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ເຊິ່ງມື້ນີ້ສາວບຸນມີໂອກາດໄດ້ມາທາງນີ້ເດີທຸກຄົນ, ກໍເລີຍຊິມາຖ່າຍເປັນບ້ານນານົກຂຽນ ຫຼືວ່າບ້ານໜອງນົກຂຽນເນາະທຸກຄົນເນາະ. ສາວບຸນກໍບໍ່ເຫັນປ້າຍເນາະ, ໜ້າຈະເປັນໜອງນົກຂຽນ ເມືອງສອງຄອນເດີທຸກຄົນເນາະ, ແຂວງສະຫວັນນະເຂດ ສປປ ລາວເຮົານີ້ເອງ. ເຊິ່ງມື້ນີ້ຫັ້ນສາວບຸນມາຈາກທາງບ້ານນາບໍ່ເດີທຸກຄົນເນາະ, ຈະບໍ່ໄດ້ເຂົ້າທາງຖະໜົນໃຫຍ່ ກໍຄືຈະມາທາງບ້ານນາບໍ່. ເຊິ່ງບ້ານໜອງນົກຂຽນນີ້ກໍເປັນບ້ານໜຶ່ງທີ່ໃຫຍ່ພໍສົມຄວນເນາະທຸກຄົນເນາະ, ເພາະວ່າບ້ານເພິ່ນຫັ້ນກໍຈະຍ້າຍໄປຕາມຖະໜົນຫົນທາງເນາະທຸກຄົນເນາະ, ແລະກໍຍ້າຍອອກໄປທາງນາບໍ່ແດ່ເນາະທຸກຄົນເນາະ. ເຊິ່ງບ້ານໜອງນົກຂຽນນີ້ເນາະ ຈະເປັນເສັ້ນທາງຫຼັກເພິ່ນຫັ້ນຈະເປັນເສັ້ນທາງດຳຜ່າບ້ານ, ເຊິ່ງວ່າມັນເປັນທາງຜ່ານລົງປາກເຊຫັ້ນນະເນາະທຸກຄົນເນາະ. ຫຼາຍໆຄົນກໍໜ້າຈະເຄີຍຜ່ານເນາະທຸກຄົນເນາະ, ເພາະວ່າໃຜທີ່ວ່າໄດ້ໄປທ່ຽວທາງປາກເຊ ຫຼືວ່າໄປທ່ຽວທາງສາລະວັນເຊກອງ ແມ່ນຈະໄດ້ຜ່ານບ້ານນີ້ເນາະທຸກຄົນເນາະ. ເຊິ່ງບ້ານເພິ່ນຫັ້ນເປັນບ້ານໃຫຍ່ ແລະກະປະຊາຊົນເນາະ, ປະຊາຊົນບ້ານໜອງນົກຂຽນນີ້ແມ່ນເຮັດກະສິກຳເດີທຸກຄົນເນາະ, ກໍຄືການປູກຝັງລ້ຽງສັດ ແລະກະປູກພືດ ປູກມັນ ປູກຝັກ ປູກພວກນີ້ເນາະທຸກຄົນເນາະ. ເຊິ່ງບ້ານເຮືອນຂອງປະຊາຊົນນີ້ກໍສ່ວນຫຼາຍຈະເປັນແຕ່ຫຼັງໃຫຍ່ໆເດີທຸກຄົນ. ຖາມວ່າຊົງໂບຮານຍັງມີບໍ່ສາວບຸນເນາະ? ກະຄືຍັງມີຄືກັນເນາະ, ບໍ່ວ່າຊິເປັນຊົງໂບຮານ ຫຼືວ່າຊົງສະໄໝໃໝ່ທີ່ວ່າເພິ່ນອະນຸລັກຮັກສາໄວ້ ແລະກະມີຊົງໃໝ່ໆທີ່ເຮັດຂຶ້ນມາຕາມຄວາມຈະເລີນຂອງບ້ານເມືອງເນາະທຸກຄົນເນາະ. ພາບບັນຍາກາດໂດຍລວມກະປະມານນີ້ແຫຼະເນາະທຸກຄົນ. ບ້ານເພິ່ນ ອັນນີ້ຈະເປັນວັດເດີທຸກຄົນເນາະ. ແຕ່ລະວັດ ແຕ່ລະວັດທີ່ສາວບຸນໄປເລາະມານີ້ກະຫຼາຍສິບກວ່າວັດພຸ້ນແຫຼະເນາະທຸກຄົນເນາະ. ແຕ່ລະວັດຫັ້ນຈະມີເອກະລັກເປັນຂອງໃຜຂອງລາວເດີທຸກຄົນເນາະ, ຈະບໍ່ຄືກັນເນາະ, ຈະບໍ່ຄືກັນ. ແລ້ວບ້ານເຮືອນຂອງປະຊາຊົນນີ້ກະຄືກັນເນາະ, ແຕ່ລະບ້ານ ແຕ່ລະບ້ານນີ້ກະຈະມີຈຸດພິເສດຂອງໃຜຂອງລາວເນາະທຸກຄົນເນາະ, ຈະບົ່ງບອກເຖິງບ້ານນັ້ນໄດ້ດີເລີຍເນາະ. ອັນນີ້ເຮົາອອກມາຈະເປັນຖະໜົນໃຫຍ່ແຫຼະເນາະທຸກຄົນເນາະ. ອັນນີ້ຈະເປັນຖະໜົນໃຫຍ່ ຫຼືວ່າຖະໜົນຫຼວງ ຫຼືວ່າເປັນເສັ້ນທາງດຳນັ້ນເອງເນາະທຸກຄົນ. ການສັນຈອນ ການໄປມາ ການເດີນທາງ ກໍຄືແບບວ່າສະດວກສະບາຍເນາະທຸກຄົນເນາະ. ອັນນີ້ຈະເປັນວັດບ້ານເພິ່ນເດີທຸກຄົນເນາະ, ຈະເປັນວັດບ້ານເພິ່ນ ຫຼືວ່າວັດບ້ານໜອງນົກຂຽນນັ້ນເອງເນາະທຸກຄົນເນາະ. ແລະກະເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ, ສາວບຸນຈະບໍ່ໄດ້ພາເຂົ້າໄປຂ້າງໃນເນາະທຸກຄົນເນາະ, ຈະບໍ່ໄດ້ພາເຂົ້າໄປສຳຫຼວດທາງໃນ, ແຕ່ວ່າຈະຖ່າຍພາບບັນຍາກາດໂດຍລວມມາໃຫ້ທຸກຄົນເບິ່ງເນາະ. ວັດບ້ານເພິ່ນນີ້ກໍຄືໃຫຍ່ແຮງເນາະທຸກຄົນເນາະ, ແລະກະສະອາດສະອ້ານເປະ, ບໍ່ວ່າຊິເປັນເດີ່ນວັດ ຫຼືວ່າອີ່ຫຍັງນີ້ ກໍຄືມີການເທຄອນກຣີດອີ່ຫຍັງລຽບຮ້ອຍເບິດແລ້ວເນາະທຸກຄົນເນາະ, ລຽບຮ້ອຍເບິດແລ້ວ. ອັນນີ້ເປັນວັດບ້ານເພິ່ນເດີທຸກຄົນເນາະ, ກໍຄືວັດຈິດຕະນາເນາະ, ວັດຈິດຕະນາບໍທຸກຄົນເນາະ, ວັດບ້ານເພິ່ນ. ອັນນີ້ເປັນວັດບ້ານໜອງນົກຂຽນເນາະທຸກຄົນເນາະ. ເຊິ່ງໜອງນົກຂຽນກະຢ່າງເຊັ່ນສາວບຸນເວົ້າມາແຫຼະເນາະທຸກຄົນເນາະ, ກໍຈະເປັນທາງຜ່ານເນາະ, ທາງຜ່ານລົງໄປທາງປາກເຊ ທາງຈຳປາສັກ ຫຼືວ່າສາລະວັນເຊກອງພຸ້ນແຫຼະເນາະທຸກຄົນເນາະ. ເຊິ່ງໃນບ້ານທີ່ວ່າເປັນທາງຜ່ານ ຫຼືວ່າເປັນບ້ານເສດຖະກິດແບບນີ້ ກໍຈະມີຮ້ານຄ້າຮ້ານຂາຍ, ບໍ່ວ່າຊິເປັນຮ້ານອາຫານເນາະທຸກຄົນເນາະ, ບໍ່ວ່າຊິເປັນຮ້ານຂາຍນ້ຳ, ບໍ່ວ່າຊິເປັນຮ້ານຂາຍເຄື່ອງອຸປະໂພກບໍລິໂພກເນາະ, ກໍຄືມີຄົບເບິດເລີຍເນາະທຸກຄົນເນາະ. ເຊິ່ງເສັ້ນທາງການສັນຈອນໄປມາກະແມ່ນວ່າສະດວກສະບາຍເນາະທຸກຄົນເນາະ, ສະດວກສະບາຍ. ຫຼັງຈາກທີ່ເຮົາພາເລາະອອກມາແລ້ວ ຈະສັງເກດເຫັນວ່າທາງນອກ ຫຼືວ່າບ້ານເຮືອນຂອງປະຊາຊົນທີ່ວ່າຕິດຖະໜົນໃຫຍ່ຫັ້ນເນາະທຸກຄົນ, ກໍຄືມີແຕ່ຫຼັງໃຫຍ່ໆໃດເນາະ, ມີແຕ່ຫຼັງໃຫຍ່ໆທີ່ວ່າຕິດກັບເສັ້ນທາງຫັ້ນນະເນາະທຸກຄົນ. ເວົ້າງ່າຍໆ ກໍຄືບ້ານເຮືອນທີ່ຕິດກັບເສັ້ນທາງ ຫຼືວ່າມີຄວາມພັດທະນາເນາະ, ຈະມີແຕ່ຫຼັງໃຫຍ່ໆເລີຍເນາະທຸກຄົນເນາະ, ທີ່ເຮົາຄ່ອຍເຫັນຢູ່ໄກໆນັ້ນເນາະ ຈະເປັນໂຮງຮຽນເນາະທຸກຄົນເນາະ, ຈະເປັນໂຮງຮຽນບ້ານເພິ່ນ. ຂ້ອຍກະຈະພາມາຮອດນີ້ແຫຼະເດີທຸກຄົນ, ຈະພາມາຮອດນີ້ແຫຼະ ກະຄືຈະພາໂງ່ກັບ. ອັນນີ້ຈະເປັນຮ້ານສ້ອມລົດເນາະທຸກຄົນເນາະ, ຈະເປັນຮ້ານສ້ອມລົດ, ຈະເປັນລົດຈັກລົດໃຫຍ່ເນາະ, ອັນນີ້ເນາະ ຈະເປັນຮ້ານສ້ອມລົດ. ຫຼັງຈາກທີ່ມາຮອດນີ້ແລ້ວກະຈະພາເຂົ້າໄປເບິ່ງບັນຍາກາດຂອງໂຮງຮຽນເດີທຸກຄົນ. ໂຮງຮຽນກະຖືວ່າໃຫຍ່ພໍສົມຄວນເນາະ, ໂຮງຮຽນກະຄືໃຫຍ່ພໍສົມຄວນ. ກະໃນການເດີນທາງໃນຖະໜົນໃຫຍ່ແບບນີ້ກະ ເຮົາກະຄ່ອຍໆໄປທຸກຄົນ ເພາະວ່າຫຍັງ ເວລາທີ່ເຮົາອອກໄປຖະໜົນໃຫຍ່ຫັ້ນນະ ມັນຈະມີລົດພ່ວງເນາະ ທຸກຄົນເຄີຍເຫັນບໍ່ ລົດພ່ວງໃຫຍ່ໆນະ ເວລາທີ່ມັນສວນກັບເຮົານະເນາະ ຂ້ອຍແບບຄວາມຮູ້ສຶກແບບວາບວິວແຮງໃດ໋ທຸກຄົນ ເວລາທີ່ລົດພ່ວງສວນນະເນາະ ລົດພ່ວງມັນສວນກັບເຮົາ ຄວາມຮູ້ສຶກແບບຢ້ານຫັ້ນນະເນາະທຸກຄົນເນາະ. ສະນັ້ນການຂັບລົດໃນຖະໜົນຫຼວງ ຫຼືວ່າເສັ້ນທາງໃຫຍ່ ຫຼືວ່າເສັ້ນທາງດຳ ທີ່ວ່າມີລົດບັນທຸກຂະໜາດໃຫຍ່ ເຮົາກໍຕ້ອງໄດ້ຄ່ອຍໆໄປ ຄ່ອຍໆມາເນາະທຸກຄົນເນາະ ເຮົາຈະໄປແບບລີບຮ້ອນກໍບໍ່ໄດ້. ສັງເກດເຫັນບໍ່ທຸກຄົນ ເວລາທີ່ຂ້ອຍຂັບລົດໄປ ຈະມີລົດພ່ວງຫັ້ນສວນມາຕະຫຼອດເວລາເລີຍເນາະທຸກຄົນເນາະ ຈະມີລົດພ່ວງຫັ້ນສວນມາຕະຫຼອດເວລາເລີຍເນາະ. ອັນນີ້ເປັນບ້ານໜອງນົກຂຽນເດີທຸກຄົນເນາະ ເມືອງສອງຄອນເນາະ ເຊິ່ງໜອງນົກຂຽນນີ້ຈະຂຶ້ນກັບສອງຄອນເນາະທຸກຄົນເນາະ ກະຂຶ້ນກັບສະຫວັນນະເຂດ ຫຼືວ່າຂຶ້ນກັບແຂວງສະຫວັນນະເຂດເຮົາຄືເກົ່າເນາະທຸກຄົນເນາະ. ເຊິ່ງເຮົາຈະສັງເກດເຫັນບໍ່ທຸກຄົນ ຈະມີຮ້ານອາຫານ ມີຮ້ານຄ້າຮ້ານຂາຍ ມີເຄື່ອງໃຊ້ອຸປະໂພກບໍລິໂພກເນາະ ບ້ານເພິ່ນເນາະ ແລະກະບໍ່ວ່າຊິເປັນພວກຂົນສົ່ງເນາະ ບໍ່ວ່າຊິເປັນທີ່ເຮົາເຫັນກາຍໄປມື້ກີ້ນີ້ ກະຄືຂົນສົ່ງຢູນິເທວເນາະທຸກຄົນເນາະ. ແລະກະບ້ານເພິ່ນຫັ້ນກະມີຫຼາຍໆຂົນສົ່ງຄືກັນເນາະທຸກຄົນເນາະ ບໍ່ວ່າຊິເປັນມີຊອກມີໄຊກະມີເດີ ຕາມທີ່ຂ້ອຍເຫັນເນາະທຸກຄົນເນາະ. ເຮົາອອກມາຖະໜົນທາງນີ້ກະ ບ້ານເຮືອນຂອງປະຊາຊົນກະຕາມທີ່ເຮົາສັງເກດເຫັນເລີຍທຸກຄົນເນາະ ຕາມທີ່ເຮົາສັງເກດເຫັນເລີຍ. ເຊິ່ງສາວບຸນຈະມາແຈ້ງໃນຄລິບນີ້ເດີທຸກຄົນ ຄືເປັນວ່າສາວບຸນຈະພາອອກເລາະໃນມື້ຂອງວັນເສົາເນາະທຸກຄົນເນາະ. ສາວບຸນຈະພາລົງໄປທາງນາພອງທ່າ ຫຼືວ່ານາພອງຕິ້ວພຸ້ນແຫຼະເນາະທຸກຄົນເນາະ ຈະລົງໄປທາງພຸ້ນເລີຍ ຫຼືວ່າຈະເປັນທາງບ້ານນາຫວ້າ ທີ່ວ່າຫຼາຍໆຄົນຫັ້ນກະຂໍກັນເຂົ້າມາຫຼາຍເນາະທຸກຄົນ ໂດຍສະເພາະບ້ານນາຫວ້ານີ້ ຫຼາຍຄົນແຮງທີ່ຂໍກັນເຂົ້າມາເນາະ. ມື້ວັນເສົາເດີທຸກຄົນ ສາວບຸນຈະໄປໃຫ້ ແຕ່ກະບໍ່ແນ່ໃຈເນາະ ຖ້າວ່າສາວບຸນຕິດທຸລະກະອາດຊິບໍ່ໄດ້ໄປ ແຕ່ຖ້າບໍ່ມີຫຍັງເກີດຂຶ້ນ ຫຼືວ່າບໍ່ມີທຸລະ ບໍ່ມີອີ່ຫຍັງ ສາວບຸນກະໄປເນາະທຸກຄົນເນາະ. ຖ້າໃຜເຫັນສາວບຸນຢູ່ໃສຫັ້ນນະເນາະທຸກຄົນ ສາວບຸນຈະຂີ່ລົດຈັກ ແລະກະຖືກ້ອງ ຫຼືວ່າຖືໂທລະສັບຖ່າຍ ກະສາມາດທັກທາຍກັນໄດ້ເດີທຸກຄົນເນາະ ຫຼືວ່າບັນຍາກາດມັນຮ້ອນແຮງ ກະສາມາດເອີ້ນສາວບຸນນີ້ກິນນ້ຳກິນໃນນຳກະໄດ້ເນາະທຸກຄົນເນາະ. ສາວບຸນກະຍິນດີແຮງເນາະ ຖ້າວ່າມີຫຼາຍໆຄົນຮູ້ຈັກເນາະທຸກຄົນເນາະ. ການເຮັດຄລິບນີ້ນະທຸກຄົນເນາະ ປັດໄຈຫຼັກ ຫຼືວ່າກຳລັງໃຈຫຼັກໆ ກະຄືມາຈາກຫຼາຍໆຄົນ ກະຄືມາຈາກທຸກໆຄົນທີ່ວ່າເຂົ້າມາເມັ້ນຄລິບ ຫຼືວ່າເຂົ້າມາຊົມຄລິບ ຫຼືວ່າການກົດຫົວໃຈ ຫຼືວ່າການກົດນິ້ວໂປ້ໃຫ້ເນາະທຸກຄົນເນາະ. ອັນນີ້ຄືເປັນກຳລັງໃຈສຳຄັນເລີຍແຫຼະ ໃນການເຮັດຄລິບເນາະ. ເພາະວ່າຫຍັງ? ເພາະວ່າການທີ່ສາວບຸນເຮັດຄລິບນີ້ນະທຸກຄົນ ສາວບຸນຍັງບໍ່ໄດ້ຜ່ານການສ້າງລາຍໄດ້ເນາະ ກະຄືກຳລັງໃຈທີ່ມີແຮງໃນການພາເລາະການພາທ່ຽວ ກະມາຈາກຫຼາຍໆຄົນເນາະ ມາຈາກກຳລັງໃຈຫຼາຍໆຄົນທີ່ຂໍກັນເຂົ້າມາ ບໍ່ວ່າພີ່ນ້ອງບ້ານເຮົາຈະໄປຢູ່ຕ່າງປະເທດເນາະ ສ່ວນຫຼາຍຈະເປັນພີ່ນ້ອງ ສປປ ລາວເຮົາທີ່ວ່າໄປທຳງານຢູ່ທາງຕ່າງປະເທດເນາະທຸກຄົນເນາະ ເພິ່ນເຂົ້າມາເບິ່ງ ເພິ່ນກະຄິດຮອດບ້ານຮອດຊ່ອງ ກະສາມາດເມັ້ນກັນເຂົ້າມາໄດ້ເນາະ. ເພາະວ່າສາວບຸນກະພະຍາຍາມຈະໄປໃຫ້ທົ່ວໃຫ້ເຖິງຫັ້ນແຫຼະເນາະທຸກຄົນ ແລະກະມີພີ່ນ້ອງຕ່າງປະເທດ ເພິ່ນກະຢາກເຫັນບ້ານເຮືອນ ຫຼືວ່າຄວາມເປັນໄປເປັນມາຂອງ ສປປ ລາວເຮົາເນາະທຸກຄົນເນາະ ວ່າເປັນໄປເປັນມາຈັ່ງໃດແລ້ວເນາະ ກະເຂົ້າມາເບິ່ງໄດ້. ອັນນີ້ຈະເປັນຮ້ານຂາຍລົດໃຫຍ່ເດີທຸກຄົນເນາະ ຈະເປັນຮ້ານຂາຍລົດໃຫຍ່ ເຊິ່ງເພິ່ນຫັ້ນມີຄົບເບິດທຸກສິ່ງທຸກຢ່າງເລີຍເນາະທຸກຄົນເນາະ. ອັນນີ້ຈະເປັນພາບທາງອອກເນາະ ອັນນີ້ຈະເປັນໂຮງສີເຂົ້າເນາະທຸກຄົນ. ສຸດທ້າຍ ທ້າຍສຸດນີ້ ສາວບຸນກະຂອບອົກຂອບໃຈຫຼາຍໆຄົນທີ່ເບິ່ງຄລິບ ຟັງຄລິບ ແລະກະຢ່າລືມເນາະທຸກຄົນເນາະ ສົ່ງກຳລັງໃຈໃຫ້ກັນເນາະ. ການເຮັດຄລິບຈະຂັບເຄື່ອນໄປໄດ້ ຫຼືວ່າສາວບຸນຈະເຮັດຄລິບໄປໄດ້ ກະມາຈາກກຳລັງໃຈຂອງຫຼາຍໆຄົນເນາະ. ສຸດທ້າຍນີ້ກະຂອບໃຈຫຼາຍໆທີ່ຊົມຄລິບເບິ່ງຄລິບເນາະທຸກຄົນເນາະ ຂອບໃຈຫຼາຍໆ.